ທັກທາຍສະບາຍດີພີ່ນ້ອງ ຕອນຄ່ຳ ມື້ນີ້ຫັນມາປ່ຽນອາຊີບ ມາຕັດຖັງ ມາຕັດຕີນລົດເນາະ ເຮັດຖັງໜໍ່ໄມ້ ຖືວ່າເຫັນເຂົາເຮັດ ຕົວງາມເນາະ ໃຫ້ລອງມາເຮັດເບິ່ງ ມັນຈະເປັນບໍ່ພີ່ນ້ອງ. ຖືວ່າຄັ້ງທຳອິດ ອອກຕັດຮຽບຮ້ອຍແລ້ວເນາະ ຖ້າແຕ່ອັນນ່າ ປີ້ນຢາງອອກບາດນີ້. ຕອນຕັດຖືວ່າຮຽບຮ້ອຍແລ້ວ ເປັນຮູບດອກບົວນີ້ເນາະ ດອກບົວ ຫຼືວ່າກົກຈັກປະມານນັ້ນລະ ຍັງອີກໜ້ອຍໜຶ່ງເນາະ. ຖືວ່າສຳເລັດຂັ້ນຕອນທີໜຶ່ງແລ້ວ ຕໍ່ໄປຈະໄປປີ້ນບາດນີ້. ໄປເບິ່ງຂັ້ນຕອນປີ້ນເນາະພີ່ນ້ອງເນາະ. ຂັ້ນຕອນນີ້ຖືວ່າສຳເລັດໃນການຕັດ ລອງເຫັນເຂົາເບິ່ງເຂົາເຮັດຄືວ່າຄັກ ລອງເຮັດວ່າເຮັດເປັນບໍ່. ຕັດໄດ້ຊ່ຳນີ້ແລ້ວ ຖືວ່າຈະຕັດ ມີປີ້ນບາດນີ້ເນາະ ຕັດແລ້ວປີ້ນບາດນີ້. ທຸກຢ່າງຕ້ອງລອງພີ່ນ້ອງ ໃຜຮູ້ຕ້ອງລອງ ຄັນບໍ່ລອງບໍ່ຮູ້ເນາະ. ໃຫ້ມັນເຖິງອິດຊ່ຳນີ້ ແຕ່ວ່າອອກມາສວຍງາມແລ້ວຈັ່ງເບິ່ງກຳລັງພີ່ນ້ອງເນາະ. ສຳລັບຄລິບນີ້ ເຈົ້າສະກ່ອນ ຖືກຕ້ອງກົດໄລ ຖືກໃຈກົດແຊໃຫ້ພີ່ນ້ອງເດີ. ບາຍບາຍ.